ສະບາຍດີທ່ານຜູ້ຊົມ, ພົບກັບປຸ້ມປຸ້ຍໄຊດວງຕາເນາະ. ໃນຄລິບນີ້ເຮົາຈະມາເວົ້າເຖິງປະເພດຕົວຢາເນາະ. ຄລິບແລ້ວນີ້ແມ່ນຈະເວົ້າອາຫານເສີມເນາະ, ໃນເທື່ອນີ້ເຮົາກໍເລີຍປ່ຽນມາເປັນຕົວຢາ. ເຊິ່ງໃນນີ້ເນາະ, ເຮົາຮູ້ບໍ່ວ່າຕັບເຮົານີ້ເຮັດໜ້າທີ່ຫຍັງໃນຮ່າງກາຍ? ຕັບເຮົາຖືວ່າເປັນອະໄວຍະວະທີ່ສຳຄັນທີ່ສຸດ ຖັດມາຈາກຫົວໃຈເນາະ. ເພາະວ່າເປັນຫຍັງ? ກໍຄືຕັບນີ້ຈະເປັນໂຕໜຶ່ງທີ່ວ່າຊ່ວຍໃນການກັ່ນຕອງພວກສານອາຫານຕ່າງໆ, ດູດຊຶມສານອາຫານຕ່າງໆເຂົ້າສູ່ຮ່າງກາຍ ແລະ ນອກຈາກນັ້ນກໍຍັງຜະລິດພວກສານອາຫານທີ່ຈຳເປັນຕໍ່ກັບຮ່າງກາຍນຳອີກ. ສະນັ້ນເຮົາຄວນດູແລຮັກສາຕັບເຮົາໃຫ້ແຂງແຮງຢູ່ຕະຫຼອດເວລາ. ການຮັກສາຕັບນີ້ເຮົາຄວນຮັກສາແນວໃດ? ມີການບຳລຸງແນວໃດ? ກໍຄືເລີ່ມຈາກການຮັບປະທານອາຫານທີ່ວ່າດີຕໍ່ກັບຮ່າງກາຍ, ຮັບປະທານອາຫານທີ່ບຳລຸງຕັບໄປນຳ ແລະ ຄວນງົດປະເພດແອລກໍຮໍບໍ ຈັ່ງຊີ້ ຫຼືວ່າພວກໄຂມັນທີ່ພາໃຫ້ເກີດໄຂມັນຫຸ້ມພວກເສັ້ນເລືອດ, ພວກຫົວໃຈ ຫຼືພວກຕັບຈັ່ງຊີ້ເນາະ. ແລະ ນອກຈາກນັ້ນ ຜູ້ໃດທີ່ວ່າມັກກິນຢາເປັນປະຈຳເນາະ, ຢາຫຼວງເປັນປະຈຳ ກໍຄືບາງຄົນມັກມີໂລກປະຈຳໂຕເນາະ, ເປັນຄວາມດັນຕັ້ງສູງ, ເບົາຫວານ, ມັນຕ້ອງໄດ້ຮັບປະທານຢາເປັນປະຈຳເລີຍ, ແຕ່ເຮົາບໍ່ເຄີຍທີ່ຈະບຳລຸງຕັບເຮົາແນ່ເນາະ. ຄືປຸ້ມປຸ້ຍກໍເປັນຄົນໜຶ່ງທີ່ວ່າມັກກິນຢາ ເພາະວ່າມັກປວດໄມເກຣນເປັນປະຈຳເນາະ, ຕ້ອງກິນຢາແກ້ປວດຕະຫຼອດ, ເຊິ່ງຖືວ່າເປັນສິ່ງທີ່ວ່າອັນຕະລາຍຖ້າເຮົາກິນໄປໃນໄລຍະຍາວເນາະ. ເຮົາຄວນດູແລຕັບເຮົາແດ່ເນາະ. ມື້ນີ້ກໍເລີຍມີທາງອອກດີໆມາຕ້ອນມາຝາກທ່ານຜູ້ຊົມເນາະ, ຈະເປັນຜະລິດຕະພັນ BG5 ໂຕນີ້ ສີຂຽວໆແບບນີ້ ເຄີຍເຫັນກັນຫຼືບໍ່? ໂຕນີ້ຈະວາງຢູ່ຕາມຮ້ານຂາຍຢາທົ່ວໄປເນາະ, ແລ້ວກະເຮົາກໍເຄີຍເອົາລົງບູດຫຼາຍໆບູດທີ່ຜ່ານມາເນາະ, ຢູ່ຕາມຕະຫຼາດຕ່າງໆ. ໂຕນີ້ເປັນຜະລິດຕະພັນທີ່ລວມບັນດາສະໝຸນໄພຕ່າງໆ ທີ່ຊ່ວຍໃນການບຳລຸງຕັບ ຫຼືພວກທີ່ວ່າຊ່ວຍໃນການຂັບພວກທີ່ວ່າເປັນພິດຕໍ່ກັນກັບຕັບ, ຊ່ວຍໃຫ້ຟື້ນຟູຕັບທີ່ວ່າເສື່ອມສະພາບ ຫຼືວ່າເຊວຕັບທີ່ເສື່ອມສະພາບນີ້ໃຫ້ກັບຄືນເຂົ້າມາສູ່ສະພາບທີ່ວ່າປົກກະຕິເນາະ. ເຊິ່ງໃນນີ້ ໃນກ່ອງໂຕນີ້ເນາະ ຈະບັນຈຸທັງໝົດຢູ່ 40 ເມັດ, ເພິ່ນວ່າຈັ່ງຊັ້ນເນາະ, 40 ເມັດ, 40 ເມັດເຄືອບຟິມ. ໂຕນີ້ເປັນເມັດຄືອັນແຄບຊູນ ກິນໃສ່ກັບນ້ຳເນາະ ໂຕນີ້. ເຊິ່ງວິທີການກິນຂອງເພິ່ນກໍຈະງ່າຍໆ, ແຕ່ວ່າຜູ້ໃຫຍ່ ຫຼື ເດັກນ້ອຍກໍສາມາດກິນໄດ້, ແຕ່ເຮົາກໍຈະແບ່ງອອກເປັນສອງກໍລະນີ ຫຼື ສອງເຄສນັ້ນເອງເນາະ. ຄືຜູ້ໃຫຍ່ນີ້ ເຮົາຈະນັບຕັ້ງແຕ່ 15 ປີຂຶ້ນໄປ ແມ່ນຈະໃຫ້ຮັບປະທານມື້ລະສອງຄັ້ງ, ຄັ້ງລະສອງເມັດ. ສ່ວນວ່າເດັກນ້ອຍກໍໃຫ້ກິນໜຶ່ງສ່ວນສອງຂອງຜູ້ໃຫຍ່. ແລ້ວວິທີກິນ ກິນແນວໃດ? ກໍຄືກິນກ່ອນອາຫານເນາະ, ກິນກ່ອນ 30 ນາທີ ແລ້ວເຮົາຈຶ່ງຄ່ອຍກິນອາຫານຕາມຫຼັງ. ການປົວ, ໄລຍະເວລາຂອງການປົວກໍຂຶ້ນກັບສະພາບຮ່າງກາຍເຮົາ. ຜູ້ໃດທີ່ວ່າມັກກິນເຫຼົ້າກິນເບຍເປັນປະຈຳນີ້ ກໍຈະໃຊ້ເວລາປົວປະມານ 1 ຫາ 2 ອາທິດ, ຄ່ອນຂ້າງສັ້ນແດ່ເນາະ. ແຕ່ວ່າຜູ້ໃດທີ່ວ່າເປັນເລື່ອງພວກຕັບຢູ່ແລ້ວ ຫຼືບາງຄົນນີ້ໂຕເຫຼືອງ ຕາເຫຼືອງຈັ່ງຊີ້ ຫຼືວ່າມີສິວຂຶ້ນຕາມຫຼັງ ເປັນຜື່ນອີ່ຫຍັງຊີ້ ກໍຈະໃຊ້ເວລາປົວປະມານ 2 ຫາ 4 ອາທິດ ຫຼືວ່າ 1 ເດືອນເນາະ. ສຳລັບຜູ້ໃດທີ່ວ່າຮູ້ສຶກວ່າກວດແລ້ວໄປພົບໄວຣັສຕັບ A ຕັບ B ຫຼືວ່າເປັນພວກໄຂມັນຫຸ້ມຕັບ, ເຊິ່ງແນ່ນອນແລ້ວຕ້ອງໃຊ້ເວລາປິ່ນປົວທີ່ວ່າຄ່ອນຂ້າງດົນເນາະ, ປະມານ 2 ເດືອນຂຶ້ນໄປ. ແຕ່ວ່າການກິນຢາ ຫຼືວ່າກິນຢາໂຕນີ້ ຫຼືກິນຢາຜະລິດຕະພັນໂຕໃດກໍແລ້ວແຕ່ເນາະ, ເຮົາຄວນກິນແບບວ່າບາເດືອນ, ໝາຍຄວາມວ່າແນວໃດ? ກໍຄືເຮົາກິນໂຕນີ້ໝົດກ່ອງໜຶ່ງ ເຮົາກໍຄວນບາປະມານ 2 ຫາ 3 ເດືອນ ແລ້ວເຮົາຈຶ່ງຄ່ອຍກິນອີກເນາະ. ເນາະ ມາຮອດຄລິບນີ້ ຖືວ່າເປັນສິ່ງດີໆໄດ໋ເນາະ ທີ່ວ່າປຸ້ມປຸ້ຍມາແນະນຳເນາະ. ໂຕນີ້ເປັນຜະລິດຕະພັນທີ່ວ່າປຸ້ມປຸ້ຍກໍກິນຄືກັນ, ເພາະວ່າຫຍັງ? ເປັນຄົນທີ່ວ່າມັກກິນຢາແກ້ປວດແດ່ ແລ້ວກະກິນເຫຼົ້າກິນເບຍກໍເຄີຍກິນມາ, ເຮົາບໍ່ເຄີຍດີທັອກຈັກເທື່ອ, ເຮົາບໍ່ເຄີຍບຳລຸງຕັບເຮົາຈັກເທື່ອເນາະ. ສະນັ້ນລອງຝາກອີກໂຕນີ້ເນາະ, ແນ່ນອນແລ້ວກິນແລ້ວປຸ້ມປຸ້ຍຮັບປະກັນເລີຍວ່າດີເນາະ. ຄືວິທີປິ່ນປົວອີ່ຫຍັງກໍແລ້ວແຕ່ ເວລາໃນການປິ່ນປົວຈັ່ງຊີ້ເຫັນຜົນໂລດເນາະ. ຄືປຸ້ມປຸ້ຍບອກແລ້ວວ່າຜູ້ໃດກິນເຫຼົ້າກິນເບຍຄື 2 ອາທິດ, 1 ຫາ 2 ອາທິດຈັ່ງຊີ້ກໍຄືເຫັນຜົນໄດ້ເນາະ. ຂໍຝາກອີກເດີເນາະ. ສ່ວນວ່າຄລິບໜ້າຈະເປັນຄລິບແນວໃດນັ້ນ ດຽວຕິດຕາມໄດ້ຕາມເພຈນີ້ເນາະ. ການສັ່ງຊື້ໂຕນີ້ລືມບອກເນາະ, ສັ່ງຊື້ສາມາດອິນບັອກ ຫຼືໂທສັ່ງຊື້ເລີຍກໍໄດ້ ຫຼືບໍ່ຊັ້ນກະຄອມເມັນຢູ່ຕາມໃຕ້ໂພສເຮົາ ແລ້ວເຮົາຈະຕິດຕໍ່ກັບໄປເດີ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ, ບາຍບາຍ.